ຖາມເພິ່ນມື້ຄືນນີ້ປ້າລຸງເອີຍເນາະ ຖ້າສົມມຸດວ່າແມ່ບໍ່ຢູ່ນີ້ ລູກຊິຢູ່ກັບໃຜວ່າຊັ້ນ ປ້າກັບພໍ່ ລູກຊິເລືອກຢູ່ກັບໃຜ? ຢູ່ກັບປ້າ. ຖາມວ່າປ້າໃຈດີບໍ່? ດີ ເພິ່ນ ປ້າໃຈດີບໍ່ລູກ? ຮະ? ປ້າໂຕໃດໃຈດີ? ມີປ້າເຕີ ປ້າໃຫຍ່ ປ້າເຊີ ໂຕໃດໃຈດີ? ດີ ດີເບິດເລີຍບໍ່? ຫຶ? ດີເບິດເລີຍບໍ່? ລູກຊິຢູ່ກັບໃຜ? ປ້າເຕີ ປ້າໃຫຍ່ ປ້າເຊີ ຢູ່ກັບໃຜ? ຫຶ? ຢູ່ກັບໃຜ? ບໍ່ ແລ້ວກັນບາດນີ້ ຢູ່ກັບແມ່ຄືເກົ່າ. ຫາສະແພະເບິດໄປລ້ານເກົ້າ ພີ່ນ້ອງເອີຍ 3000 ບາດ. ໂທ້ເນາະ ຢາເຂັມໜຶ່ງກັບຢາເມັດອີກຫ້າຖົງ ຫ້າຊຸດເນາະ ແມ່ນຊຸດລະຫ້າຫົກແສນພຸ້ນບໍ່ ນີ້ລ້ານແປດລ້ານເກົ້າ ປ້າລຸງເອີຍ ໄຫວ. ຫຍັງເດ້ ອີນາຍນີ້ກະລຸກກຸກຂົ້ວຢູ່ ຕົກໄປລູກ ຕົກໄປຫາເບິ່ງ ເບິ່ງ ເບິ່ງ ລູກຊິກິນຫຍັງ ລູກຊິກິນຫຍັງ ເບິ່ງແມ່ຊິແຊ່ນ້ຳອັນນີ້ກິນນີ້ເບິ່ງ ຫຶ ນ້ຳນີ້ ໂອ້ຍ ຢາກກິນມະມ່ວງແຕ່ເຊົ້າແຕ່ຊ້ຽວອັນນີ້ ແມ່ເປີດຕູ້ເຢັນແຫຼະ ເພິ່ນເຫັນໃນຕູ້ ປ້າລຸງເອີຍເນາະ ຢາກ ກ່ອນເດີແມ່ແຊ່ຢາກິນກ່ອນ ຕອນເຊົ້າຄືຊິມີແຮງຢູ່ເນາະ ນ້ຳເຢັນໆ ຢາເຫັນນອນພຸດ ແຊ່ກິນ ທາງສາວແພດເພິ່ນວ່າເຊົ້າທ່ຽງແລງ ເອີຍ ຢ່າເຮັດລູກ ຢ່າເຮັດ ພາໃຫ້ພາມັນຂຶ້ນກ່ອນ ໝາກມ່ວງບໍ່? ແຊ່ກິນພໍມີແຮງ ປ້າລຸງເອີຍເນາະ ນ້ຳເກືອ ວ່າຊັ້ນຊະ ຢາອິນຊີ ລູກຊິກິນບໍ່ນີ້? ເອົາມາແຕ່ໃສນີ້? ເອົາມາແຕ່ນຳໃຜ? ມາແຕ່ນຳພໍ່ຕູ້ບໍ່? ເອີ ພໍ່ຕູ້ເອົາມາໃຫ້ລູກບໍ່? ເອີ ກິນ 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 ໂອເຄ ປອກກ່ອນນີ້ ໂອ້ ມັນຍັງບໍ່ສຸກເລີຍລູກລະ ທຸຈາປ້າລຸງກ່ອນ ຈາງາມ ມືນົບງາມ ຢ່າຟ້າວຕັກ ຢ່າຟ້າວຕັກ ມືນົບງາມເດີ ທຸຈາປ້າລຸງງາມໆແດ່ເດີ ໄດ້ຍິນບໍ່ແມ່ເວົ້າ? ກຳລັງຕື່ນນອນປ້າລຸງເອີຍເນາະ ຊັກຜ້າກ່ອນ ຈັ່ງຊິລົງໄປດິນເຮືອນປ້າ ມື້ວານນີ້ວ່າຊິຊັກລົດຮູບກ່ອນ ກໍເລີຍມາຊັກຕອນເຊົ້າເອົາ ອາການດີຂຶ້ນແລ້ວປ້າລຸງເອີຍເນາະ ຫຼັງຈາກມື້ຄືນນີ້ກໍກິນເຂົ້າກິນນ້ຳ ທາງວ່າເພິ່ນທອດໄຂ່ກັບປາກະປ໋ອງ ຍຳປາກະປ໋ອງປ້າລຸງເອີຍເນາະ ໃຫ້ກິນ ແລ້ວກະກິນຫືດກິນຢາ ນອນພັກຜ່ອນເນາະ ເຈັບຄໍກະດີຂຶ້ນປ້າລຸງເອີຍ ອະລູກອະ ອາການດີຂຶ້ນແລ້ວ ແຕ່ກະຍັງບໍ່ດີຄັກປານໃດດອກພີ່ນ້ອງເນາະ ແຕ່ກະດີກວ່າຂຶ້ນ ຂຶ້ນກວ່າມື້ວານຢູ່ ມື້ວານນີ້ວິນແຮງ ນັ່ງລົງ ນັ່ງລົງ ນັ່ງລົງດີໆລູກ ເອີ ນັ່ງ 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 ເບິ່ງ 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 ໂອ້ ກິນຢາດົມແນ່ບໍ່ລູກ ໃຈ ສະບາຍດີປ້າລຸງກ່ອນ ລຸງ ສະບາຍດີ ນົບມືຄືແມ່ນີ້ ຕົກ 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 ບາດນີ້ ສະບາຍດີ ນົບມື ນົບມື ເອົາຫຍັງ ເອົາຫຍັງ ເອົາສູດເຂົ້າໄປອີກນະ ນັ້ນ ຮ້າຍແທ້ອັນນີ້ ເອົາຫຍັບເຂົ້າໄປອີກ ເອົາຂຶ້ນໄປນັ່ງ ແມ່ຊິຫຍັບເຂົ້າໄປໃຫ້ນີ້ ນັ່ງບໍ່? ເອົານັ່ງເລີຍ ສູດເຂົ້າໄປຊິບໍ່? ບໍ່? ຊິ ເອີ ສູດເຂົ້າໄປໃກ້ ມອງແລ້ວໂຕຖິ້ມແລ້ວເອົາໃໝ່ ຊິປາດໃຫ້ໃໝ່ ຊິມາດູເອົາ ຍັງບໍ່ກິນຮອດເຂົ້າ ກິນໝາກມ່ວງເລີຍ ແມ່ໜຶ້ງເຂົ້າກ່ອນເນາະ ຊັກຜ້າຢູ່ປ້າລຸງເອີຍ ສະບາຍດີກ່ອນ ທັກທາຍສະບາຍດີເດີປ້າລຸງເອີຍເນາະ ສົ້ມບໍ່? ສົ້ມ ເອີ ບໍ່ຈ້ຳ ບໍ່ຈ້ຳ ອັນນີ້ນະ ໂອ້ຍ ຈ້ຳຫຍັງເດ້ ມັນບໍ່ໄດ້ສົ້ມເດ້ລູກ ຢາກຈ້ຳປ້າລຸງເອີຍ ສະບາຍດີປ້າລຸງ ສະບາຍດີ ໂດຍ ສະບາຍດີຕອນເຊົ້າໆ ປ້າລຸງເອີຍເນາະ ຍັງບໍ່ໄດ້ພາກັນອາບນ້ຳອາບທ່າຢູ່ ນີ້ກໍເປັນເວລາ 7 ໂມງເຊົ້າ ນ້ອງເຕີເພິ່ນລຸກສວຍແດ່ ເພາະວ່າຢ້ານວ່າເຮົາລຸກມາແຫຼະ ຍັງວິນຫົວຢູ່ ພີ່ນ້ອງເອີຍ ພໍລຸກມາກໍໂອເຄຂຶ້ນແລ້ວ ພີ່ນ້ອງເອີຍເນາະ ບໍ່ແມ່ນນົມເດ້ລູກ ເບິ່ງ ເບິ່ງ ນີ້ຢານີ້ນະ ເບິດແລ້ວບໍ່? ເບິດແລ້ວ ສົດຊື່ນ ກິນບໍ່ໄດ້ ຢາໄດ້ນີ້ນະ ຂົມ ກິນບໍ່ໄດ້ ເດັກນ້ອຍກິນບໍ່ໄດ້. ນ້ຳສົ້ມໄປ ນ້ຳສົ້ມຍາຍຕູ້ນະ ແມ່ຊື້ມາຂວດໜຶ່ງວານນີ້ ແມ່ເອົາໃຫ້ເດີ ຖ້າເດີ. ໂອເຄ ແມ່ເອົານ້ຳສົ້ມມາໃຫ້ເດີ. ເອົາຈອກມາຖ້າ ເອົານ້ຳສົ້ມມາໃຫ້ເພິ່ນກ່ອນ ປ້າລຸງເອີຍ. ຢານຳແມ່ ຢູ່ຖ້າ ຢູ່ຖ້າ ຢູ່ຖ້າເດີ. ເອົານ້ຳສົ້ມມາໃຫ້ເດີ. ກິນບັດນີ້. ໂດຍ ໂດຍ ລູກ ດຽວແມ່ໄປນັ່ງນຳ. ຫຍັບເຂົ້າໄປອີກແດ່ ຕົກເດ້ຫະ. ແຊບບໍ່? ແຊບບໍ່? ຊື້ຕອນໄປຫາໝໍຫັ້ນແຫຼະ ປ້າລຸງເອີຍເນາະ ຊື້ມາຂວດໜຶ່ງ ພໍໄດ້ຈິບມີແຮງ ມີແຮງ. ຈັກໜ້ອຍແມ່ໄປໜຶ້ງເຂົ້າໃຫ້ເດີ. ກິນເຂົ້າກັບຫຍັງເດ້ ອັນນີ້ບໍ່? ຫຶ? ເອົາບ່ວງຕັກອີກ ມາຕິ່ງ ມາຕິ່ງ. ຄຶ້ມຟ້າຄຶ້ມຝົນ ປ້າລຸງເອີຍເນາະ ຄືຝົນຊິຕົກມື້ນີ້ກໍໄດ້. ຫາຊັກຜ້າ ບໍ່ມີເສື້ອຊິໃສ່ເລີຍ. ໄປຊັກແຕ່ວານນີ້ກະບໍ່ໄຫວພີ່ນ້ອງເອີຍ. ກິນ ເອົາ ກິນເນາະ ມາຕິ່ງ ຕິ່ງ. ມາຈະໄປອາບນ້ຳ. ແຊບບໍ່? ແຊບບໍ່ ໝ່ວງ? ໃຫ້ແມ່ບໍ່? ໃຫ້ແມ່ໃສ່ຈອກນີ້. ຂອບໃຈເດີ. ແມ່ຊື້ມາໃຫ້ລູກເດ້ນີ້. ຊິມເບິ່ງດູ ແຊບບໍ່? ຊວນປ້າລຸງມາກິນນຳແດ່. ລຸງ ລຸງ ຖ້າແມ່ບໍ່ຢູ່ນີ້ ເຕີຊິຢູ່ກັບໃຜ? ຢູ່ກັບໃຜ? ປ້າກັບພໍ່ ລູກຊິເລືອກຢູ່ກັບໃຜ? ຫຶ? ຖ້າເພິ່ນບໍ່ຄືດີ ປ້າລຸງເອີຍເນາະ. ຖ້າສົມມຸດວ່າແມ່ບໍ່ຢູ່ນີ້ ລູກຊິຢູ່ກັບໃຜວ່າຊັ້ນ? ປ້າກັບພໍ່ ລູກຊິເລືອກຢູ່ກັບໃຜ? ຢູ່ກັບປ້າ. ຖາມວ່າປ້າໃຈດີບໍ່? ດີ. ປ້າໃຈດີບໍ່ລູກ? ຮະ? ປ້າໂຕໃດໃຈດີ? ມີປ້າເຕີ ປ້າໃຫຍ່ ປ້າເຊີ ໂຕໃດໃຈດີ? ດີ ດີເບິດເລີຍບໍ່? ຫຶ? ດີເບິດເລີຍບໍ່? ລູກຊິຢູ່ກັບໃຜ? ປ້າເຕີ ປ້າໃຫຍ່ ປ້າເຊີ ຢູ່ກັບໃຜ? ຫຶ? ຢູ່ກັບໃຜ? ບໍ່ ແລ້ວກັນບາດນີ້ ຢູ່ກັບແມ່ຄືເກົ່າ. ເດ້ ຍັງຢູ່ນີ້ ກິນເບິດນັ້ນ ບ່ວງກະຖິ້ມປະໄວ້ນີ້ນະ. ອັນນີ້ ນາເອີມີມາແລ້ວ ຈັກເຮືອນລະເປີດຕູນະ. ເອີມີເດ້ລູກ ເອີ້ນເບິ່ງດູ ແລ້ວມາລະບໍ່ເຖີ. ດຽວ ບໍ່ນີ້ ໝໍນີ້ເບິ່ງ ສຸຂະພາບເວີຍ. ມາເອົາ ມາຍັງ ໃຫ້ພໍ່ກິນນ້ຳ ພໍ່ຍັງບໍ່ຕື່ນຢູ່ ປ້າລຸງນະ. ແປງລົດແປງລາງເພິ່ນເບິດຄືນ ມື້ຄືນນີ້ກໍໄດ້ ຈັກເປັນຫຍັງ. ຫຶ? ຫຶ? ຕັກແລ້ວເບິ່ງໄປລ້າງກ່ອນ ລ້າງກ່ອນເດີ. ຈົກຢູ່ຫັ້ນແຫຼະ ໄອ້ຊິຈົກລູກ ວ່າຈະເອົາມືຈົກ ນີ້ເອົາ ເອົາ ຄືບໍ່ຍົກກິນໂລດຮະ. ຫ້າມຜ້າຊັກແລ້ວ ແລ້ວໄປຈັກແມ່ໄປເອົານ້ຳຢາປັບຜ້ານຸ່ມໃສ່ກ່ອນນະ. ຕາກະຝົນຕົກຫ້າມອີກແລ້ວນີ້. ໜ້າຈະລົງໄປກິນເຂົ້າເຮືອນປ້າເນາະ. ປ້າວ່າມີຂົ້ວໜໍ່ໄມ້ຊັ້ນນະເນາະ ທັກມາຖາມອາການແຕ່ເຊົ້າພຸ້ນແຫຼະພີ່ນ້ອງເນາະ. ປ້າເຕີປ້າໃຫຍ່ເພິ່ນເປັນຈັ່ງໃດ ວ່າໄຄແດ່ລະບໍ່ວ່າຊັ້ນ. ໄຄແດ່ແລ້ວພີ່ນ້ອງເອີຍ ຖ້າມັນຊິບໍ່ເປັນອີກຄືມື້ວານນີ້ເນາະ. ເອີ ແມ່ມານັ່ງຢູ່ນີ້ເດ້. ຄືມື້ວານນີ້ກໍປົກກະຕິຢູ່ພີ່ນ້ອງເອີຍ ຕອນເຊົ້າເນາະ. ຮະ ລູກຊິລົງມານັ່ງລຸ່ມບໍ່? ເອົາລົງມານັ່ງ ລົງມານັ່ງນີ້ ອຶບ ນັ່ງລົງນີ້ ຕັ້ງໄວ້ນີ້ບັດນີ້ ຕັ້ງນີ້ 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 ຕັ້ງເທິງພີ້. ເອີ ເຫັນໝູ່ນັ່ງຈັ່ງໃດກໍຢາກນັ່ງແນວນັ້ນ. ເຫັນຫຼືບໍ່ປ້າລຸງເອີຍເນາະ ຂາກ້ອງກໍໄດ້ ບໍ່ສົມປະກອບ ເປັນວິນຄືຄົນແຫຼະ ຂາກ້ອງກໍໄດ້ ຕັ້ງກໍບໍ່ຢູ່. ນຳເດີ ກິນນຳກັນເດີ ກິນນຳກັນ. ປ້າໃຫຍ່ເພິ່ນກໍທັກມາຖາມຢູ່ ປ້າລຸງເອີຍເນາະ ຖາມອາການ ໄຄແດ່ແລ້ວວ່າຊັ້ນເນາະ. ເຊົ້ານີ້ຕື່ນແຕ່ເຊົ້າພຸ້ນແຫຼະ ແຕ່ວ່າຍັງບໍ່ຢາກລຸກ ພີ່ນ້ອງເອີຍ ລຸກມາແລ້ວຢ້ານເຮົາວຽນຫົວນະ. ອັນນີ້ນ້ອງອີເຕີເພິ່ນຕື່ນໂລດ ຊວນລຸກ ກໍເລີຍພາເພິ່ນລຸກມາ ກໍດີຂຶ້ນກວ່າມື້ວານນີ້ແດ່ເນາະ. ຄືມື້ວານນີ້ຕອນເຊົ້າເຮົາກໍປົກກະຕິຢູ່ ພີ່ນ້ອງເອີຍ ພໍແບບວ່າບ່າຍໆມາເນາະ ພໍພານ້ອງອີເຕີເພິ່ນຂຶ້ນມາເຮືອນນີ້ແຫຼະ ນັ້ນຊະອີກ ພານ້ອງອີເຕີເພິ່ນຂຶ້ນມາເຮືອນເລີຍ ເປັນວິນ ເປັນມາບາດດຽວເນາະ. ຕອນເຊົ້າເຮົາປົກກະຕິທຸກຢ່າງ ຄືວ່າແບບດີຂຶ້ນແລ້ວນະ ຄືສອງສາມມື້ກ່ອນນີ້ສະນາງເປັນຢູ່ເນາະ ຕັ້ງແຕ່ໄປຫາໜໍ່ໄມ້ກັບປ້າໃຫຍ່ ພີ່ນ້ອງເນາະ ເປັນຢູ່ ແຕ່ວ່າຄິດວ່າມື້ວານນີ້ກັບມື້ຊືນນີ້ນະ ໄຄແດ່ແລ້ວຫັ້ນນະ ພີ່ນ້ອງ ຄິດວ່າມັນຊິບໍ່ເປັນອີກເນາະ ເພາະມັນເປັນມາແລ້ວກໍວູບມາບາດດຽວເລີຍ ອ້ວກແຕກອ້ວກແຕນເນາະ ວານນີ້ກໍໄດ້ ພໍຫຼັງຈາກມາແຕ່ຫາໝໍແລ້ວກໍອ້ວກອອກອີກ ປ້າລຸງເອີຍເນາະ. ຍ່າງອອກມາຈາກຫ້ອງນ້ຳແບບເປັນນ້ອຍໜ້າແຮງຫັ້ນນະ ພີ່ນ້ອງເອີຍ ນ້ອຍໜ້າຂຶ້ນແຮງ ແລ້ວກະແລ່ນເຂົ້າຫ້ອງນ້ຳ ອ້ວກມັນກໍບໍ່ທັນ. ຂໍໂທດຂໍອະໄພປ້າລຸງເອີຍ ແຕ່ເຮົາເມື່ອຍແຮງ ແລ້ວເຮົາວຽນຫົວນະ. ຕົກອີກແລ້ວ ມາຊິໄປລ້າງໃຫ້ນີ້ ໂອ້ຍ ລູກນີ້ເນາະ ມາ. ແລ້ວເຮົາຫັນແຮງ ຫຼືວ່າເງີຍໜ້າແຮງກະເປັນວິນນະ. ນັ່ງລົງ ນັ່ງລົງດີໆ ດຽວແມ່ໄປລ້າງນີ້ໃຫ້ນີ້. ໂອ້ຍ ໂອ້ຍ ແມ່ເອີຍ ຍັງບໍ່ໄດ້ອາບນ້ຳຢູ່ ຂີ້ຕາກໍຍັງບໍ່ໄດ້ລ້າງ. ໄປລູກ ນັ່ງຢູ່ຖ້າເດີ ດຽວແມ່ໄປເອົານ້ຳຢາໃສ່ເສື້ອຜ້າເດີ. ໄຄແດ່ ແຕ່ບໍ່ໄດ້ຊັກເອງ ປ້າລຸງເນາະ ທາງແມ່ບ່າວເຜິ້ງເພິ່ນໄດ້ຊື້ເຄື່ອງຊັກຜ້າໃຫ້ ແຕ່ກະທ່ຽວຕັກນ້ຳໃສ່ຫັ້ນແຫຼະເນາະ ແຕ່ເຮົາຍັງບໍ່ມີແທັງນ້ຳ ປ້າລຸງເອີຍ ຕັກນ້ຳໃສ່ແລ້ວກະໃຫ້ເພິ່ນປັ່ນເອງເນາະ ໃຫ້ເຄື່ອງປັ່ນເອງ ກໍໄປຊັກເອງ ກໍນັ່ງເປັນວູບອີກແລ້ວເນາະ ເປັນວິນອີກແລ້ວ. ເອົາ ແມ່ໄປລ້າງບ່ວງໃຫ້ກ່ອນ ໃຫ້ລູກນັ່ງຢູ່ຖ້າເດີ ດຽວແມ່ໄປຊັກຜ້າເດີ ໄປເອົານ້ຳຢາປັບຜ້ານຸ່ມເສື້ອຜ້າກ່ອນ. ເອົາລູກ ເອົາ ອັນນີ້ ເອົາ ນັ່ງຕັກກິນຄົນດຽວ. ພໍແລ້ວ ແມ່ພໍແລ້ວລູກ ໄວ້ພໍ່ກິນ ໄວ້ພໍ່ກິນນຳ. ກິນຫຼາຍແທ້ຄົນນ້ອຍນີ້. ແຊບບໍ່ ໝາກມ່ວງນີ້ລູກ? ແຊບ. ເບິ່ງຫາ ແມ່ຊິມເບິ່ງດູ. ແຊບ. ບໍ່ເອົາ. ມ່ວງແອັບເປິ້ນ ປ້າລຸງເນາະ ທາງປະຕູເພິ່ນປູກ ເພິ່ນເອົາມາໃຫ້ຫຼາຍໝາກຢູ່ ແຕ່ວ່າສາວນາງເອົາມາໄວ້ເຮືອນໝາກໜຶ່ງເນາະ ເພິ່ນມາເຮືອນແມ່ນ້ອງເຊີວານມື້ຊືນນີ້ພີ່ນ້ອງ. ທາງປະຕູເພິ່ນກໍມາໃສ່ຢາ ເມື່ອຍເພິ່ນກໍໄດ້ ທາງສາວນາງກໍລໍເຊົາເປັນວິນກ່ອນເນາະ ຈັ່ງຊິໃສ່ນ້ຳເກືອອີກ ມັນວ່າເລືອດເຮົາໄຫຼວຽນບໍ່ດີພີ່ນ້ອງເນາະ. ໃສ່ລອງເບິ່ງກ່ອນ ເພື່ອມັນດີຂຶ້ນ. ທາງປະຕູເພິ່ນກໍໃສ່ກໍມີແຮງຢູ່ພີ່ນ້ອງເນາະ. ມື້ວັນກ່ອນນັ້ນກໍແມ່ນ້ອງນິວເນາະ ເພິ່ນໃສ່ ເພິ່ນຊວນໃສ່ຢູ່ ແຕ່ວ່າສາວນາງວ່າໃສ່ກ່ອນເລີຍວ່າຊັ້ນເນາະ ໃຫ້ເພິ່ນໃສ່ກ່ອນ ຖ້າມີແຮງຈັ່ງບອກກັນເດີວ່າ. ຫຍັງລູກນະ ນັ່ງດີໆ. ຍາດົມກັບອິນເຕີເປີດໄປເປີດມາຈົນວ່າເຫີຍເບິດ ຈົນບໍ່ຫອມເລີຍ ວ່າແຕ່ ຕັກກິນ ຕັກກິນ. ໄປບໍ່ ໄປຫຼິ້ນນຳເນີ ປ້ອນນ້ອງແລ້ວບັດນີ້ ວ່າແຕ່ ໄປບໍ່ ໄປຫຼິ້ນນຳເນີ. ໄປບໍ່? ວານນີ້ບໍ່ໄດ້ໄປຫຼິ້ນນຳນ້ອງວິນເນີເພິ່ນເນາະ ເພິ່ນທັກມາຖາມຢູ່ວ່າເປັນຈັ່ງໃດເດ້ ວ່າຊັ້ນ ເຕີບໍ່ໄປລົດບໍ່ມ່ວນເທົ່ານັ້ນເນາະ ກໍເລີຍວ່າໄຄແນ່ແລ້ວເນາະ ເພິ່ນທັກມາຖາມມື້ຄືນນີ້ແຫຼະພີ່ນ້ອງເອີຍ. ມື້ອື່ນຊິໄປຫຼິ້ນນຳ ວ່າຖ້າວ່າອາການດີຂຶ້ນເນາະ ໄປຫຼິ້ນພຸ້ນແຫຼະ ຮົ່ມມ່ວງນາແມ່ຕຸ້ຍພຸ້ນແຫຼະພີ່ນ້ອງເນາະ ລົມເຢັນວອຍໆ. ວານນີ້ທາງບ່າວເຜິ້ງເພິ່ນກໍຊວນໄປຢູ່ ແຕ່ວ່າສາວນາງເປັນວິນເນາະ ກໍເລີຍໃຫ້ເພິ່ນໄປສົ່ງຢູ່ເຮືອນປ້າ ພໍໄດ້ມີຄົນເບິ່ງນ້ອງອິນເຕີ ແລ້ວເຮົາຊິໄດ້ນອນພັກຜ່ອນເຕັມທີ່ນະພີ່ນ້ອງເອີຍ. ແຕ່ວ່າເຮົາຈະໄດ້ບໍ່ຕ້ອງລະແວງນະ ເພາະວ່າໄປຫັ້ນຢ້ານວ່າລູກເຕົ້າໄປສໍ້ເພິ່ນເນາະ ເຮົາກໍບໍ່ສະບາຍໃຈອີກ ເຮົາກໍເປັນວິນນຳແດ່ຫັ້ນນະ. ກໍເລີຍໃຫ້ເພິ່ນໄປສົ່ງເຮືອນປ້າໃຫຍ່ ໃຫ້ເອື້ອຍຄຣີມ ຫຼືວ່າເອື້ອຍຊິມເນາະ ໃຫ້ປ້າໆເພິ່ນເບິ່ງນຳຫັ້ນນະ. ແລ້ວກໍນາງກໍນອນມື້ວານນີ້ ນອນຕື່ນຂຶ້ນມາຍັງບໍ່ໄຄ ກໍເລີຍໂທຫາບ່າວເຜິ້ງເພິ່ນ ເພິ່ນໄປເບິ່ງອັນ ເພິ່ນໄຖນາຢູ່ນາແມ່ຕຸ້ຍ ທາງບ່າວເຜິ້ງເພິ່ນເນາະ. ຕອນແລກເພິ່ນວ່າຊິໄປໄຖຫັ້ນແຫຼະ ແຕ່ວ່າລຸງເພິ່ນຈ້າງຄົນມາໄຖແລ້ວເນາະ ກໍເລີຍໂທເພິ່ນມາ ໃຫ້ພາໄປຫາໝໍວ່າຊັ້ນ. ລູກໆ ຢ່າໄປເຮັດດິນເດ້ລູກ. ຄິດວ່າຕື່ນຂຶ້ນມາແລ້ວຊິໄຄປະລຸງເນາະ ຍັງບໍ່ໄຄ ເລີຍໃຫ້ເພິ່ນພາໄປຫາສະແພດ ເບິດໄປລ້ານເກົ້າ ພີ່ນ້ອງເອີຍ 3000 ບາດ. ໂທ້ເນາະ ຢາເຂັມໜຶ່ງກັບຢາເມັດອີກຫ້າຖົງ ຫ້າຊຸດເນາະ ແມ່ນຊຸດລະຫ້າຫົກແສນພຸ້ນບໍ່ ອັນນີ້ລ້ານແປດລ້ານເກົ້າປະລຸງເອີຍ. ໄຫວແລ້ວນັ້ນເນາະເຕີເນາະ ລີບເຊົາໄວໆແຫຼະ ລີບເຊົາໄປ ຟ້າວໄປຫາເງິນມາ ອັນ ຈ່າຍຄ່າຢາບໍ່ ຄືປ້າເວົ້າວານນີ້ ປ້າເພິ່ນວ່າ ທາງອັນຂ້າງນາເພິ່ນຊິມາດຳໄຮ່ດຳນາປະລຸງເນາະ ປົກກະຕິເພິ່ນຈ້າງທຸກປີຫັ້ນນະ. ສະນັ້ນກໍເລີຍວ່າ ເອີ ຖ້າລາວມາດຳນີ້ ຊິລົງໄປດຳນາຮັບຈ້າງລາວ ວ່າຊັ້ນເນາະ. ພັດວ່າແລ້ວແລ້ວ ບັດນີ້ເຕີເອີຍ ຄ່າຢາກໍບໍ່ໄດ້ ເອີຍ ປະລຸງເອີຍເນາະ. ບໍ່ມີໃຜຢາກໃຫ້ມັນເປັນເນາະ ແລ້ວກໍໄດ້ເປັນມາກະຄືສາວນາງນີ້ ເຮີໆ ບໍ່ໄດ້ຄ່ອຍເປັນຫຍັງພີ່ນ້ອງເອີຍ ກະບັດເປັນມາກະໜັກຫັ້ນນະ ຄືນີ້ຖືວ່າໜັກຢູ່ ບັດມັນເປັນມາບາດໜຶ່ງລະໜັກໂລດ. ເຮົາບໍ່ຄ່ອຍໄດ້ເປັນຫຍັງຫັ້ນນະ ເລັກໆນ້ອຍໆກໍບໍ່ຄ່ອຍເປັນປະລຸງເນາະ ເປັນໄຂ້ເປັນໜາວກະບໍ່ໄດ້ວ່ານີ້ດອກ ບໍ່ໄດ້ວ່າຢາກເປັນດອກປະລຸງເອີຍ ບໍ່ຄ່ອຍໄດ້ເປັນຫັ້ນນະ. ພໍເປັນມາກະວູບມາບາດດຽວເລີຍ. ອິນເຕີເຮັດຫຍັງຫັ້ນ? ເອົານ້ຳໄປຕັກກະລະມັງແລ້ວ ເອົາຈອກໄປຕັກກະລະມັງແລ້ວ ເບິ່ງ ຕັກນ້ຳໃນກະລະມັງ ໄປຕັກໃຫ້ລູກ ຊິນະແມ່ໄປ ອັນນີ້ເບິ່ງ ໄປ ໄປ ໄປລຸງເນາະ ໄປຫາອັນຕາກຜ້າຕາກແພກ່ອນບັດນີ້ເນາະ ຄືນສຽງຊັກສະໝອຍຊິມີຢູ່ ແລ້ວລະບໍ່? ອິນເຕີມານັ່ງຖ້າແມ່ລູກເດີ ໄປເບິ່ງກ່ອນ. ເຮົາຈະລົງໄປກິນເຂົ້າຂົ້ວໜໍ່ໄມ້ ຈັ່ງຂຶ້ນ ຈັ່ງເອົາຢາໄປກິນນຳເລີຍ. ໃນງົວໃຜຫຼາຍແທ້ເຕີນະ? ຫື? ເຕີ ງົວປ້າບໍ່? ງົວປ້າບໍ່ຫຼາຍແທ້. ເບິ່ງ ຈຸບໆໆ ຜູ້ ໂທ້ ຫຼັ່ງໄຫຼເປັນສາຍມາ. ໂອ້ ເຕີ ມັນຢາກກິນນ້ຳແລ້ວເຕີ ນ້ຳເຕີອາບບາດນີ້ນະ. ເອີ ເຕີ ຜູ້ ໄປລະ. ບໍ່ແມ່ນໄດ໋ ງົວປ້າ ງົວປ້າຊົນເຂົາເດ້. ໄປ ໂອເຄ ສະປະລຸງເອີຍເນາະ ຄລິບນີ້ກະມາຕິດຕາມອາການປະລຸງເອີຍເນາະ ກະດີຂຶ້ນແລ້ວປະລຸງເອີຍເນາະ. ຂໍຂອບໃຈທີ່ໃຫ້ກຳລັງໃຈເຂົ້າມາເດີເນາະ. ຄລິບນີ້ກະລ່ຳລາປະລຸງໄປສ່ຳນີ້ກ່ອນ ພໍ້ກັນໃໝ່ຄລິບໜ້າເດີປະລຸງເອີຍ. ສະບາຍດີເບິດສູ່ຜູ້ສູ່ຄົນເດີ.